ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ໃຫ້ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ພຶດສະພາ 2026 ຢູ່ຫ້ອງປະຊຸມບໍລິສັດລາວໂທລະຄົມມະນາຄົມ. ໃນນັ້ນປະກອບມີໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານແຂວງ, ໜ່ວຍພັກລັດວິສາຫະກິດລາວໂທລະຄົມມະນາຄົມ, ໜ່ວຍພັກລັດວິສາຫະກິດ ETL ມະຫາຊົນ ແລະ ໜ່ວຍພັກບໍລິສັດລັດວິສາຫະກິດໄປສະນີແຂວງ. ໃຫ້ກຽດຂຶ້ນມອບໂດຍສະຫາຍ ບຸນລ້ຽງ ດວງສະເພົາທອງ ກຳມະການຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີສະຫາຍ ວັດທະນາ ໄຊຍະແສງ ເລຂາຄະນະພັກຮາກຖານ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງບໍລິຄຳໄຊ, ມີຄະນະພັກຮາກຖານ, ຄະນະເລຂາໜ່ວຍພັກ ແລະ ສະມາຊິກພັກເຂົ້າຮ່ວມ. ເພື່ອສືບຕໍ່ທິດທາງແຜນການປີ 2026 ຄະນະພັກຮາກຖານ, ຄະນະເລຂາໜ່ວຍພັກໄດ້ຈັບມືແຂ່ງຂັນໃນການນຳພາຊີ້ນຳໃຫ້ບັນລຸແຜນ ແລະ ລື່ນແຜນການ. ໃນຕອນທ້າຍ, ສະຫາຍ ບຸນລ້ຽງ ດວງສະເພົາທອງ ຕາງໜ້າໃຫ້ຄະນະປະຈຳພັກແຂວງ ໄດ້ຍົກໃຫ້ເຫັນຫຼາຍວຽກງານທີ່ຄະນະພັກຮາກຖານ, ຄະນະເລຂາໜ່ວຍພັກຕ້ອງໄດ້ສືບຕໍ່ນຳພາຊີ້ນຳ, ໂດຍສະເພາະແມ່ນການຫັນເປັນດິຈິຕອນ, ການຄຸ້ມຄອງວຽກງານການສື່ສານຕ້ອງມີຄວາມຮັດກຸມ, ຍົກສູງບົດບາດການນຳພາຕາມຫ້າຫຼັກການ ແລະ ສາມທິດນຳຂອງພັກ ເປັນເສນາທິການໃຫ້ແກ່ຄະນະພັກຂັ້ນເທິງຂອງຕົນ, ເຮັດວຽກເປັນໝູ່ຄະນະ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຕົ້າໂຮມຄວາມສາມັກຄີພາຍໃນກົມກອງເປັນປຶກແຜ່ນ, ຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ພາຍໃນພັກ, ປະຕິບັດໜ້າທີ່ວິຊາສະເພາະດ້ວຍຄວາມຮັບຜິດຊອບສູງ.